ບັດຜົວນ້ອງມະນາວມາ ແລ້ວຊິວ່າຈັ່ງໃດ. ແຕ່ວ່າແປ້ນເຮືອນຄົວນີ້ພີ່ນ້ອງ ແປ້ນເຮືອນຄົວນີ້ ຕຸສິດຄິດວ່າຕ້ອງຮື້ອອກເບິດ ຮື້ເບິດ ເພາະວ່າມັນບໍ່ໄດ້ແລ້ວ ມັນດອກ ມັນໂດກເບິດແຫຼະ ແປ້ນໂຕນີ້ ແປ້ນປູນີ້ ມັນກໍຊິໃຊ້ໄດ້ຢູ່ ສ່ວນໜ້ອຍກໍເກືອບໃຊ້ບໍ່ໄດ້ພຸ້ນແຫຼະ ນ້ຳມັນເບິດແຫຼະພີ່ນ້ອງເອີຍ. ຝາໂຕເທິງນີ້ກໍຢາກໄປເບິດແລ້ວນະ ຫັ້ນນະ ເງິງນະ ເປັນຮູໄປແລ້ວ. ນີ້ ພີ່ນ້ອງ ນີ້ໂຕຕຸສິດເວົ້ານີ້ ຈັກມື້ໃດມັນຊິຫັກລົງ ຈັກມື້ໃດມັນຊິໄປ ໂຕນີ້. ເປີດພາບມາກໍໄດ້ເນາະ ທຸກຄົນເນາະ. ສັງເກດເບິ່ງດູທຸກຄົນນີ້ ຕຸສິດຢືນກັບເສົາເຮືອນ ແບບນີ້ນະ ເສົາເຮືອນເນາະ. ນຳເອົາໃໝ່ໜ້ອຍໜຶ່ງກໍໄດ້ເນາະທຸກຄົນເນາະ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກຄົນທຸກທ່ານເດີພີ່ນ້ອງ. ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກະຢູ່ຕ່າງປະເທດພີ່ນ້ອງເອີຍເນາະ. ພົບພໍ້ກັນກັບຕູ້ສິດປັນສຸກເດີພີ່ນ້ອງ ຍາມແລງໆ ຄ່ຳໆ ພີ່ນ້ອງເອີຍເນາະ. ຕາເວັນກຳລັງຈະຕົກດິນແລ້ວ ພຸ້ນ ທາງພຸ້ນພີ່ນ້ອງ. ຕອນນີ້ກໍເປັນເວລາ ເປັນເວລາຢູ່ 5 ໂມງພີ່ນ້ອງເອີຍ 5 ໂມງເນາະ. ຖືວ່າໃກ້ຊິຄ່ຳເລີຍ ແຕ່ວ່ານ້ອງມະນາວ ຫຼືວ່ານາງເອກຍັງບໍ່ມາຊ້ຳພີ່ນ້ອງເນາະ. ພໍດີກໍຊິເປີດຄລິບຖ້າເພິ່ນພີ່ນ້ອງ ເປີດຄລິບຖ້າເພິ່ນເນາະ ຖ້າເພິ່ນມາແລ້ວກໍຈັ່ງຖາມເພິ່ນ. ສົງໄສວຽກບໍ່ມື້ນີ້ ສົງໄສກ່ຽວເຂົ້າບໍ່ເນາະ. ສົງໄສມີການກ່ຽວເຂົ້າ ຫຼືວ່າເກັບເຂົ້າເກັບນ້ຳ ກໍເລີຍຊ້າແດ່ພີ່ນ້ອງເອີຍ. ແຕ່ວ່າຝົນມື້ນີ້ກໍບາດຕົກ ແລ້ວກໍແດດ ແລ້ວກໍຕົກ ແລ້ວກໍແດດ ບໍ່ເຂົ້າໃຈຝົນຟ້າອາກາດເນາະ. ຫາກເບິ່ງ ສັງເກດເບິ່ງນະ ຄືຊິຢາກເບິດແຫຼະພີ່ນ້ອງເອີຍ. ມັນກໍເລີຍເປັນແບບນີ້ເນາະ ບຶດຕົກ ບຶດແດດເນາະ ສະຫຼັບກັນ ນຳບໍ່ທັນເນາະ ປານອາລົມຂອງຄົນ. ກະໄດ້ມາສັງເກດເບິ່ງພີ່ນ້ອງ ໂອ້ຍ ເຮືອນຊານເພິ່ນ ດີແຕ່ແນວໜຶ່ງເນາະ ດີແຕ່ວ່າເສົາ ພວກເສົາຫຼັກທາງກາງນະ ອັນພວກເສົາເຮືອນນະ ມັນເສົາໃຫຍ່ແດ່ ແຕ່ວ່າເສົາກາງອັນໃດຈັກໜ້ອຍ ເສົາທາງກາງໃດທຸກຄົນ. ແຕ່ວ່າຄືເສົານີ້ນີ້ ໃຫຍ່ນີ້ ແຕ່ວ່າປວກກິນເບິດແລ້ວ ປວກໂກນມີຫຍັງເຂົ້າເບິດແລ້ວລະ. ແລ້ວກໍໂຕນ້ອຍໆນີ້ ໂຕນ້ອຍໆທາງກາງນະ ບໍ່ແມ່ນວ່າເສົາອັນມາແຕ່ກີ້ແຕ່ເຫິງແຕ່ນານດອກ ຄືເພິ່ນເສີມໃສ່ ເພິ່ນແຊມໃສ່ ເພິ່ນແຊມແລ້ວເພິ່ນເອົາຄ້ຳໃສ່ຫັ້ນນະ. ກັບຊານນີ້ເຮັດໃໝ່ອັນນີ້ບໍ່ ຫຼືວ່າແຕ່ກີ້ບໍ່ ຫຼືວ່າແນວໃດເນາະ. ແຕ່ວ່າເພິ່ນບໍ່ໄດ້ເອົາເສົາໃຫຍ່ປານໃດຊານ ເພາະວ່າມັນອາດຊິບໍ່ໄດ້ຮັບນ້ຳໜັກອີ່ຫຍັງຫຼາຍ. ແຕ່ວ່າທາງຊານນະໄປກ່ອນແຫຼະ ຄາງນະຫັກເດ້ ຈັກມື້ໃດມັນຊິຫັກຄາງໂຕນີ້ ເຊລົງແຮງເຕີບເລີຍ ເຊລົງ ເຕື່ອຍລົງເນາະ. ຟັງເບິ່ງ ບັດຜົວເພິ່ນມາເນາະ ບັດຜົວນ້ອງມະນາວມາ ແລ້ວຊິວ່າຈັ່ງໃດ. ແຕ່ວ່າແປ້ນເຮືອນຄົວນີ້ພີ່ນ້ອງ ແປ້ນເຮືອນຄົວນີ້ ຕຸສິດຄິດວ່າ ຕ້ອງຮື້ອອກເບິດ ຮື້ເບິດ ເພາະວ່າມັນບໍ່ໄດ້ແລ້ວ ມັນດອກ ມັນໂດກເບິດແຫຼະ ແປ້ນໂຕນີ້ ແປ້ນປູນີ້ ມັນກໍຊິໃຊ້ໄດ້ຢູ່ ສ່ວນໜ້ອຍກໍເກືອບໃຊ້ບໍ່ໄດ້ພຸ້ນແຫຼະ ນະ ມັນເບິດແຫຼະພີ່ນ້ອງເອີຍ. ເຊື່ອມຊາຖ້ານ້ອງມະນາວມາເນາະ ເຮົາກໍຣີວິວເຮືອນເພິ່ນຖ້າ ເດ້ ມັນລຸເບິດແລ້ວນະ ມັນໄປເບິດແລ້ວ. ເບື້ອງຝາອັນເຈົ້າບ່າວເຈົ້າສາວນອນນີ້ຍັງບໍ່ເວົ້າເລີຍ. ເປັນ ເອົາສາດບັງເອົາ ເອົາສາດບັງ ວ່າຢາກລຸເດ້ ລຸເບິດເດ້ ເຫັນບໍ່ ໄປເບິດເດ້. ຝາໂຕເທິງນີ້ກໍຢາກໄປເບິດແລ້ວນະ ຫັ້ນນະ ເງິງເດ້ ເປັນຮູເບິດແລ້ວ. ນີ້ ພີ່ນ້ອງ ນີ້ໂຕຊິເວົ້ານີ້ ຈັກມື້ໃດມັນຊິຫັກລົງ ຈັກມື້ໃດມັນຊິໄປ ໂຕນີ້. ກະອີ່ຕົນພີ່ນ້ອງເອີຍເນາະ ອີ່ຕົນຢູ່. ເພິ່ນກໍຍັງບໍ່ມາຢູ່ທຸກຄົນເອີຍເນາະ. ຫາກິນບໍ່ມື້ນີ້ ສົງໄສຫາຢູ່ຫາກິນລົດມາຊ້າເນາະ. ຖືກກ່ຽວເຂົ້າບໍ່? ກະຊິນັ່ງລົມນັ່ງຫຼິ້ນຖ້າເພິ່ນກັບ FC ນີ້ແຫຼະພີ່ນ້ອງເອີຍເນາະ. ດຽວຊິຂໍອັນຕອບຄຳຖາມຄອມເມັນ FC ເພິ່ນຄອມເມັນມາເນາະ. ເພິ່ນຄອມເມັນມາວ່າ ບາງທີນັ້ນ ຄອມເມັນກ່ຽວກັບນ້ອງໄລ ນ້ອງແຕນະພີ່ນ້ອງເນາະ. ມີຄອມເມັນໜຶ່ງທີ່ແຕກຕ່າງໝູ່ເບິດເນາະ ແຕກຕ່າງໝູ່ ກໍເວົ້າງ່າຍໆວ່າເພິ່ນກະຢາກພ້ອມທັງນ້ອງໄລ ນ້ອງແຕຫັ້ນແຫຼະ ນ້ອງໄລ ນ້ອງໄຊຫັ້ນແຫຼະເນາະ ວ່າກໍເພິ່ນຊິໂມໂຫໂທໂສແບບນັ້ນ ໃນມຸມຂອງ FC ພີ່ນ້ອງ ໃນມຸມຂອງ FC ຜູ້ນີ້ເນາະ ໃນມຸມຂອງເພິ່ນນີ້ ເພິ່ນວ່າບາງທີທີ່ລາວຄຸມສະຕິບໍ່ໄດ້ ທີ່ລາວໂມໂຫແບບນັ້ນ ລາວຢາກຮ້າຍ ລາວເວົ້າແບບນັ້ນ ລາວຢາກຕີແບບນັ້ນ ເປັນຍ້ອນຢູທູບເບີນີ້ໄປວຸ່ນວາຍກັບຊີວິດຄອບຄົວເຂົາໂພດ ລາວວ່າແບບຊີ້ໄດ໋ພີ່ນ້ອງ. ມີຄອມເມັນກໍມີເນາະ ຕຸສິດຖ່າຍໄວ້ຢູ່ ແຕ່ບໍ່ໄດ້ວ່າໂທດ FC ຜູ້ນີ້ເດີທີ່ຄອມເມັນເນາະ ລາວຄອມເມັນດີ ເປັນເຫດຜົນຂອງລາວເນາະ ຄວາມຄິດຂອງຄົນເຮົາມັນຕ່າງກັນເດ້. ລາວເວົ້າວ່າ ຄືຊ່ອຍແລ້ວ ຄືບໍ່ປ່ອຍໃຫ້ເຂົາຈັດການຊີວິດກັນເອງ ໄປບົງການຊີວິດເຂົາຫຍັງຫຼາຍຫຍັງກະດະກະດໍ ເຂົາກໍບອກຢູ່ວ່າບໍ່ໄດ້ຜິດກັນ ແຕ່ພຽງແຕ່ວ່າທາງນ້ອງຕຸກກັບຜົວເຂົາຢາກຢູ່ຕ່າງຫາກ ເຂົາຢາກຫາຕ່າງຫາກເຂົາ ເຂົາຢາກຫາຢູ່ຫາກິນຕ່າງຫາກເຂົາ ແລະ ຢູທູບເບີນີ້ໄປວຸ່ນວາຍກັບຊີວິດຄອບຄົວເຂົາໂພດ ເຂົາໄປຢາກຢູ່ພໍ່ແມ່ລູກອີ່ຫຍັງເຂົາ ໃຫ້ແລ້ວກໍຄືໃຫ້ ເຂົາຊິຈັດການກັນເອງ ເຂົາເວົ້າເນາະ. ຄວາມໝາຍຂອງ FC ຜູ້ນີ້ຄອມເມັນຫັ້ນນະເນາະ ເພິ່ນຄອມເມັນແບບນີ້ເນາະ ແລ້ວກໍຢ່າເພິ່ງເວົ້າວ່າໄປລົງໄປຢູທູບແຫຼະ ເຂົາຢາກໃຫ້ຜູ້ຫຼັກຜູ້ໃຫຍ່ຊ່ອຍ ບາງທີເຂົາຢາກຢູ່ແຕ່ເຂົາກໍມີ ເພິ່ນຄອມເມັນມາໃນນີ້ກໍບໍ່ໄດ້ຜິດເດີເນາະ ມັນເປັນມຸມມອງ ຫຼືວ່າຄວາມຄິດຂອງເພິ່ນ ຂອງທ່ານຜູ້ນີ້ ຂອງ FC ຜູ້ນີ້ທີ່ຄອມເມັນເນາະ ກໍອາດຈະແມ່ນໃນມຸມຂອງລາວ ລາວກໍວ່າຢ່າເພິ່ງເວົ້າວ່າເຂົາເນລະຄຸນເນາະ ຢ່າເພິ່ງເວົ້າ ແຕ່ບັດນີ້ຟັງເນາະ ຕຸສິດຊິອະທິບາຍໜຶ່ງ ເລື່ອງທີ່ວ່າອາດຊິ ລາວກໍມີຄວາມກົດດັນເນາະ ຄືລາວເວົ້າແຫຼະ ທ້າວໄຊວ່າ ເບິດຜູ້ໜຶ່ງຜູ້ໜຶ່ງມາ ເບິດຜູ້ໜຶ່ງຜູ້ໜຶ່ງມາສຳພາດ ເວົ້າແຕ່ຄວາມເກົ່າ ກໍເລີຍອາດຊິຫຼາຍຢ່າງກໍບໍ່ຈັກເນາະ ຕຸສິດກໍບໍ່ຈັກດອກ ບໍ່ຈັກ ບໍ່ຮູ້ເລື່ອງຫຍັງເນາະ ແຕ່ເບິ່ງຄລິບແຫຼະ ມັນມີການປະທະກັນ ຢາກປະທະກັນເກີດຂຶ້ນ ວັນນີ້ກໍເລີຍວ່າ ໜຶ່ງເນາະ ສິ່ງທີ່ນ້ອງໄຊບໍ່ຄວນເຮັດກໍຄື ເຖິງຊິຢາກຮ້າຍສ່ຳໃດກໍຕາມເນາະ ບໍ່ຄວນເຮັດແບບນັ້ນເດີ FC ຜູ້ທີ່ຄອມເມັນນີ້ເນາະ ຂ້ອຍກໍບໍ່ໄດ້ວ່າເຈົ້າຜິດດອກຄອມເມັນນະ ແຕ່ວ່າພຶດຕິກຳເນາະ ທີ່ນ້ອງໄຊ ຫຼືນ້ອງໄລເພິ່ນເຮັດ ຖືກໃຜກໍບໍ່ດີ ຖືກກັບໃຜກໍບໍ່ດີດອກເນາະ. ຕໍ່ໃຫ້ເຮົາບໍ່ໄດ້ຍ່າງ ຫຼືວ່າກວນ ຫຼືວ່າຢາກໄປຕີກ່ອນ ແຕ່ຄຳເວົ້າສຳຄັນທີ່ຄຳເວົ້າຄືກັນ ຄຳເວົ້າບໍ່ໃຫ້ກຽດກັນ ບໍ່ໃຫ້ກຽດກັນ ໂມໂຫໂທໂສໃສ່ກັນ ແລ້ວມັນກໍເກີດ ຫ້ວຍ ເວົ້າເສຍກັນໄປກັນມາ ມັນກໍຊິຕີກັນ ແມ່ນບໍ່ແຫຼະ? ກະໂຕນີ້ກໍບໍ່ຢາກຄືປານໃດສຳລັບນ້ອງໄຊເນາະ ແຕ່ກໍບໍ່ໄດ້ຍ້ອງໃຜ ບໍ່ໄດ້ພ້ອມພຸ້ນພຽງພີ້ທາງໃດ ເວົ້າໃນມຸມຂອງຂ້ອຍຄືກັນເນາະ ເຮົາກໍຕ້ອງເບິ່ງຄືກັນວ່າ ນ້ອງເພິ່ນພຶດຕິກຳເພິ່ນວາງໂຕເພິ່ນຈັ່ງໃດເນາະ ແລ້ວກະລາວເວົ້າວ່າເຫດຜົນທີ່ນ້ອງໄຊຢາກຕີ ຍ້ອນວ່າໄປວຸ່ນວາຍເຂົາໂພດເດີ ໃນມຸມມອງຂອງ FC ຜູ້ນີ້ນະ ໄປບົງການຊີວິດເຂົາ ເຂົາວ່າ ໄປບົງການ ໄປວຸ່ນວາຍ ໄປສໍ້ເຂົາ ຄວາມໝາຍນະ ເຂົາກໍເລີຍຢາກຮ້າຍ ເຂົາອາດຊິເຄຍກັນ ເວົ້າກັນລົງໂຕແຫຼະເນາະ ເຂົາອາດຊິເຄຍກັນ ເວົ້າກັນລົງໂຕ ແລ້ວບໍ່ຢາກໃຫ້ຢູທູບນະໄປວຸ່ນວາຍ ຄວາມໝາຍນະ ເຂົ້າໃຈຢູ່ດອກ ຕຸສິດເຂົ້າໃຈເບິດຢູ່ ແຕ່ຕ້ອງເບິ່ງໃນມຸມມອງຂອງຜູ້ໃຫຍ່ອີກໄດ໋ບັດນີ້ ຜູ້ໃຫຍ່ແລ້ວກະຜູ້ທີ່ໄປສ້າງ ວ່າເພິ່ນເປັນເຈົ້າຂອງເງິນເດ້ ຜູ້ໃຫຍ່ນະ ເພິ່ນບໍ່ຄັກບໍ່ແນ່ ເພິ່ນພັດຢາກໄດ້ຄືນບໍ ຫຼືວ່າຢາກໃຫ້ຜູ້ອື່ນ ຫຼືວ່າຢາກເຮັດແນວໃດ ມັນບໍ່ຄັກບໍ່ແນ່ ເພິ່ນກໍຢາກເບິ່ງຄືນເນາະ ກໍບໍ່ຜິດຄືກັນ ສ່ວນຕົງນີ້ກໍເນາະ ໃຫ້ FC ກໍຕ້ອງເຂົ້າໃຈ ແຕ່ນ້ອງໄລກໍຕ້ອງເຂົ້າໃຈ ຄອບຄົວນ້ອງໄລກໍຕ້ອງເຂົ້າໃຈວ່າ ດຽວນີ້ມັນວຸ່ນວາຍເດ້ເນາະ ຜູ້ຫຼັກຜູ້ໃຫຍ່ເພິ່ນກໍເບິ່ງ ແລ້ວກໍນອກຈາກວ່າ ເວົ້າງ່າຍໆເນາະ ຕຸສິດກໍຊິແນະນຳຄອບຄົວນ້ອງໄລຊະເນາະ ຖ້າຢາກຈົບບັນຫານີ້ບໍ່ໄດ້ຍາກເນາະ ບໍ່ໄດ້ຍາກຈັກດີ້ ບໍ່ໄດ້ຍາກຈັກດີ້ ຄັນວ່າບໍ່ໄດ້ຕ້ອງການຢາກໃຫ້ຊ່ອຍ ຫຼືວ່າບໍ່ໄດ້ຕ້ອງການ ຄືເວົ້າຫັ້ນແຫຼະ ບໍ່ໄດ້ຕ້ອງການຢາກໄດ້ເຮືອນ ຢາກໄດ້ຫຍັງ ເອົາເນາະ ຄື FC ຜູ້ນີ້ຄອມເມັນນີ້ ງ່າຍໆເລີຍ ງ່າຍໆເລີຍ ໃຜໄປຖ່າຍບໍ່ຕ້ອງໃຫ້ຖ່າຍ ຈົບ ສິດທິສ່ວນບຸກຄົນ ບໍ່ມີໃຜກ້າລະເມີດເນາະ ຖ້າລະເມີດປຸບ ໄປບອກນາຍບ້ານ ໄປບອກການຈັດຕັ້ງ ໄປບອກຕຳຫຼວດ ບອກຫຍັງ ເພິ່ນກໍຈັດການໂລດແລ້ວ ຂ້ອຍບໍ່ໄດ້ອະນຸຍາດຢາກໃຫ້ຖ່າຍ ຂ້ອຍມາຖ່າຍ ຂ້ອຍເຮັດຫຍັງ ຊ້ຳຊາກກະດັກກະດໍ ຖາມແຕ່ຄວາມເກົ່າ ຂ້ອຍບໍ່ໃຫ້ຖ່າຍ ປິດກ້ອງ ຈົບ ຄືຈົບ ປິດເລີຍຈາກໂລກອອນລາຍ ຈາກໂລກຢູທູບ ຈາກເຟສບຸກ ຫຍັງ ເຂົາຊິບໍ່ມີໃຜວິຈານ ຫຼືວ່າຕໍ່ວ່າໄປຫຍັງທັງສິ້ນເນາະ ແນະນຳອັນນີ້ ຕຸສິດແນະນຳ ຕຸສິດແນະນຳວ່າ ຕ້ອງເອົາແບບນີ້ ຄືບໍ່ໃຫ້ຖ່າຍ ບໍ່ໃຫ້ເວົ້າກ່ຽວກັບຂ້ອຍ ເອົາເວົ້າມາເນາະ ໄປເອີ້ນມາ ອ້າວ ການຕັ້ງບ້ານ ໄປເອີ້ນມາ ເອີ້ນຢູທູບມາ ໄປເອີ້ນກັນມາເຄຍ ຜູ້ທີ່ແບບຢາກຈົບແບບໃດ ຢາກເຄຍແບບໃດ ໃນສ່ວນຕົງນັ້ນ ດິນກັບເຮືອນນັ້ນ ຢາກເຄຍແບບໃດ ເອົາ ເວົ້າໃຫ້ມັນຈົບ ໃຫ້ມັນໜັກແໜ້ນ ຊິໃຫ້ໃຜ ໃຜມີສິດ ໃຜບໍ່ມີສິດເນາະ ຊິເອົາຈັ່ງໃດ ຊິຂາຍບໍ່ ຫຼືຊິປະໄວ້ແບບນັ້ນ ແລ້ວເຊັນສັນຍາປຶບ ແລ້ວບາດນີ້ຫຼັງຈາກທີ່ເວົ້າເຄຍກັນແລ້ວປຶບນີ້ ເວົ້າບອກອີກ ບອກຢູ່ບ່ອນນັ້ນອີກ ບໍ່ໃຫ້ໃຜມາຖ່າຍຊີວິດຄອບຄົວຂອງຂ້ອຍ ລູກຫຼານຂ້ອຍເນາະ ອ້າວ ຄືຜູ້ເປັນພໍ່ນ້ອງໄລ ແລ້ວກະເຂົານ້ອງໄລນີ້ ຂ້ອຍບໍ່ໄດ້ຢາກໃຫ້ຮັບການຊ່ວຍເຫຼືອ ຂ້ອຍບໍ່ມັກຄວາມວຸ່ນວາຍ ຄືລາວເວົ້າແຫຼະ ຄືນ້ອງໄຊເວົ້າແຫຼະເນາະ ມາແລ້ວກະວຸ່ນວາຍຊີວິດ ອາດຊິໄປບົງການຊີວິດເຂົາ ລາວວ່າ ຄວາມໝາຍເນາະ ກັບອັນ FC ຜູ້ນີ້ ຕຸສິດກໍເລີຍແນະນຳວ່າ ອ້າວ ຕັດຈົບ ເວົ້າໄປເລີຍວ່າ ຂ້ອຍບໍ່ຢາກໃຫ້ໃຜຖ່າຍ ບໍ່ຕ້ອງມາຊ່ວຍເຫຼືອຂ້ອຍ ທຸກຍາກຄົນຂ້ອຍກໍຊິຫາກິນເອງ ກໍຄືບໍ່ມີບັນຫາຫຍັງເກີດຂຶ້ນ ຈົບ ແບບງາມໆ ອັນນີ້ກໍໄດ້ພີ່ນ້ອງເອີຍເນາະ. ຈົບແບບງາມໆ ແບບດຽວກັບນ້ອງແດງ ເຫັນບໍ່? ຈົບ ຍັງບໍ່ມີໃຜໄປຖ່າຍອີກເນາະ. ອັນ ຄືເອົາ ລາວແບບຕັດບັນຫາຈົບ ເອົາ ແຕ່ກໍລາວຊິເປັນແນວໃດກໍຢ່າເນາະ ເລື່ອງຂອງເຂົາ ບາດນີ້ເຮົາກໍໄດ້ ບາດແລ້ວເຂົາເວົ້າ ເຂົາວ່າບໍ່ໄດ້ແມ່ນວ່າຫວັງດີເດ້ນະ ເຫັນບໍ່? ໄປບົງການຊີວິດເຂົາ ໄປວຸ່ນວາຍເຂົາ ບາດເຂົາເວົ້າມາ ຈັກເຂົາຕ້ອງການບໍ່ຕ້ອງການ ພາກັນຫຸ້ມໄປ ພາກັນຫຸ້ມໄປ ລຸມໄປ ບາດແລ້ວມັນລະເບີດຂຶ້ນມາແລ້ວ ມັນກໍເວົ້າວ່າ ຂ້ອຍບໍ່ໄດ້ຕ້ອງການໃຫ້ເຈົ້າມາຊ່ອຍຂ້ອຍ ມາບົງການຊີວິດຂ້ອຍ ວຸ່ນວາຍ ຖາມແຕ່ຄວາມເກົ່າ ເວົ້າແຕ່ຄວາມເກົ່າ ເວົ້າໄປ 10 ເທື່ອກໍເວົ້າແຕ່ອັນເກົ່າ ເພາະວ່າເດເນາະ ມັນຫຼາຍມຸມມອງ. ຕຸສິດບໍ່ໄດ້ພ້ອມທາງໃຜ ພ້ອມພຸ້ນພຽງພີ້ ບໍ່ໄດ້ ຄືວິຈານກັນພີ່ນ້ອງ ຄືຄອມເມັນ ອັນນີ້ກໍສຳລັບຕຸສິດກໍຄອມເມັນເນາະ ມັນຫຼາຍມຸມມອງ ສ່ວນມຸມມອງຜູ້ໃຫຍ່ຄິດກໍອີກແບບໜຶ່ງ ທີ່ຢາກໃຫ້ເຄຍກັນ ມັນເປັນຍ້ອນຫຍັງ ມັນເປັນຍ້ອນຫຍັງ ຄຳຖາມຜູ້ໃຫຍ່ ເປັນຫຍັງນ້ອງຕຸກກັບຜົວຄືລົງໄປນອນຢູ່ຕູບ ຜິດກັນບໍ່? ອັນນີ້ຄຳຖາມຜູ້ໃຫຍ່ເດີ ແລະກໍຄຳຖາມ FC ເນາະ ທີ່ເພິ່ນຂໍ້ສົງໄສ ເຂົ້າໄປເບິ່ງເບິ່ງດູ ເຂົ້າໄປສອບຖາມເບິ່ງດູ ຜູ້ທີ່ເຄີຍໄປມອບ ຜູ້ທີ່ເປັນສະພານບຸນ ໄປຖາມໄປໄຖ່ໄປຕັດສິນດູ ຜິດກັນບໍ່? ບາງຄົນກໍວ່າຜິດ ບາງຄົນກໍວ່າບໍ່ຜິດ ບາງຄົນກໍວ່າເຍາະໆແຍະໆກັນ ກໍຢູ່ນຳກັນບໍ່ໄດ້ ບັດໄປຖາມເຂົາ ເຂົາກໍວ່າ ບັດວ່າບໍ່ໄດ້ຜິດກັນ ຊີ້ນະພີ່ນ້ອງເນາະ. ອັນນີ້ໃນມຸມມອງຂອງຜູ້ໃຫຍ່ ບາດນີ້ໃນມຸມມອງຂອງຢູທູບ ກໍໄປໃນນາມຜູ້ໃຫຍ່ ແລ້ວກໍໄປຖາມເນາະ ຕາມຜູ້ໃຫຍ່ບອກ ຫຼືວ່າຂໍ້ສົງໄສອັນໃດກໍຖາມໄປເລີຍເນາະ. ຄິດວ່າຜູ້ທີ່ໄປຊ່ວຍເຫຼືອຊິບໍ່ມີອາລົມໂມໂຫໂທໂສຫັ້ນແຫຼະເນາະ. ມັນຫຼາຍຄົນຫຼາຍໄປ ມັນກໍຖາມ ມັນກໍຕ່າງກັນເດ້ພີ່ນ້ອງ. ບາດນີ້ເຜີໆບາງເຄສເຂົາບັດເປັນໜັງສືແດ່ ເຂົາກໍໄປອ່ານຄອມເມັນດ້ານລົບຫຼາຍ ເຂົານັ້ນແຫຼະ ເຂົາກໍເລີຍລະເບີດ ໄປອ່ານເບິ່ງຄອມເມັນ ມັນກໍເລີຍລະເບີດບາດນີ້ເນາະ. ໃນມຸມຂອງຜູ້ໃຫຍ່ກໍແບບໜຶ່ງ ຄືວ່າແຫຼະ. ບາດນີ້ໃນມຸມມອງຂອງເຂົາ ນ້ອງໄລເນາະ ແມ່ນຫຍັງ ນ້ອງໄລ ນ້ອງໄຊ ແມ່ນຫຍັງ ກໍຄືຂ້ອຍ ບັດຂ້ອຍໄປເບິ່ງຄລິບຄັກໆນີ້ ເຂົາເວົ້າວ່າ ບໍ່ໄດ້ຜິດກັນ ພຽງແຕ່ເຂົາຢາກຢູ່ຂອງເຂົາ ເຂົາຢາກສ້າງເອງເຂົາ. ສ່ວນນ້ອງຕຸກກັບຜົວ ເຂົາລົງໄປນອນຕູບແຕ່ເຫິງແລ້ວ ເຮົາກໍບໍ່ຮູ້ວ່າຜິດຫຼືບໍ່ຜິດກັນແມ່ນຫຍັງ. ບັດເຂົາເວົ້າມາແບບນັ້ນ ເຂົາວ່າບໍ່ໄດ້ຜິດ ແຕ່ເຂົາຢາກໄປນອນຕູບ ເຂົາຢາກໄປຢູ່ຫັ້ນເນາະ. ບັດຢູທູບໄປ ບັດຫຼາຍຄົນໄປ ບັດສ່ຳໄປບັງຄັບເຂົາ ເຂົາວ່າສ່ຳໄປບັງຄັບ ແລະບັງຄັບໃຫ້ຢູ່ນຳ ໃຫ້ຂຶ້ນໄປຢູ່ນຳກັນ ໃຫ້ຂຶ້ນໄປຢູ່ເຮືອນຫຼັງດຽວ ມາຕາມຄຳສັ່ງຂອງຜູ້ໃຫຍ່ບອກ ເຂົາບອກວ່າໄປວຸ່ນວາຍ ເຂົາຢາກຢູ່ກະຕ໊ອບ ຜູ້ນ້ອງຢາກຢູ່ກະຕ໊ອບ ຄ້າຍໆແບບເຮືອນເຂົາກໍຍົກໃຫ້ອ້າຍເຂົາເນາະ. ແລ້ວບັດນີ້ນີ້ກໍເລີຍເປັນເລື່ອງເປັນລາວຫັ້ນແຫຼະ. ອັນນີ້ຕຸສິດເວົ້າຕອບຄອມເມັນເດີ ຄອມເມັນທີ່ FC ຄອມເມັນວ່າ ຢ່າເພິ່ງເວົ້າວ່າເຂົາເນລະຄຸນ ລາວວ່າ ເພາະວ່າຢູທູບເບີນີ້ໄປບົງການ ຫຼືວ່າໄປວຸ່ນວາຍຊີວິດຄອບຄົວເຂົາ ເຂົາກໍເລີຍອຶດອັດ ເຂົາກໍເລີຍບໍ່ມັກຊີ້ນາ. ເອົ້າ ທຸກຄົນຄິດວ່າຈັ່ງໃດຊະເນາະ? ສຳລັບຕຸສິດນີ້ກໍມັນຫຼາຍມຸມມອງ ແລ້ວແຕ່ມຸມມອງຜູ້ໃຫຍ່ກໍແບບໜຶ່ງ ຄືຕຸສິດເວົ້າແຫຼະ ມຸມມອງ FC ກໍແບບໜຶ່ງ ມຸມມອງຢູທູບເບີກໍອີກແບບໜຶ່ງ ແລ້ວກໍມຸມມອງຂອງຄອບຄົວຂອງນ້ອງໄລກໍອີກເທື່ອໜຶ່ງເນາະ. ແຕ່ເລື່ອງນີ້ຊິຈົບນີ້ ຕຸສິດຄິດວ່າຕ້ອງເອົານ້ອງແຕມາ ຕ້ອງເອົານາງແຕມາ ເອົາເຖົ້າໄລມາໂຈ້ໜ້າກັນ ເອົາພໍ່ບ້ານມາ ແລ້ວເອົາຜູ້ສະພານບຸນນຳມາເນາະ ລົມກັນບາດນີ້ ລົມກັນ ຄຸຍກັນເນາະ ຫຼືວ່າຜູ້ຫຼັກຜູ້ໃຫຍ່ເຈົ້າຂອງເຮືອນເນາະ. ໂອ້ ແຕ່ວ່າຕອນນັ້ນມັນກໍຫຼາຍພາກສ່ວນເດ້ຊ່ອຍເນາະ ຊ່ອຍກັນ ຢ້ານບໍ່ແມ່ນຜູ້ໃຫຍ່ຜູ້ດຽວ. ຄັນຜູ້ໃຫຍ່ຜູ້ດຽວຍັງວ່າ ຜູ້ໃຫຍ່ຕັດສິນໃຈໃຫ້ໄປເອົາຄືນບໍ່ ແລ້ວກໍຂາຍບໍ່ ຂາຍໄດ້ເອົາເງິນໄປເຮັດບຸນ ຫຼືວ່າແນວໃດແນວອື່ນ ແຕ່ບໍ່ໃຫ້ ເຖິງນ້ອງແຕ ເຖິງນ້ອງໄລ ບໍ່ໃຫ້ໃຜເບິດ ປະຕິບັດໂຕບໍ່ດີ ແຄ່ນັ້ນກໍໄດ້ ຖືວ່າຈົບເນາະ ຫຼືວ່າຈັ່ງໃດ ຫຼືວ່າຜູ້ໃຫຍ່ນີ້ ຍັງຢາກໃຫ້ ແຕ່ໃຫ້ໄປຕັດສິນໃຫ້ມັນຈົບເລື່ອງນີ້ ຂາຍແລ້ວກໍແບ່ງກັນຊີ້ນະ ພີ່ນ້ອງເອີຍເນາະ ເລື່ອງຕົວນີ້ນະ. ເບິ່ງແລ້ວກະຕະຫຼົກເນາະ ພີ່ນ້ອງເນາະ ເບິ່ງແລ້ວກະຕະຫຼົກ. ບັດຜູ້ນີ້ພັດບໍ່ມີໃຜຢາກຊ່ອຍບໍ່ເນາະ ບັດຜູ້ທີ່ແບບນັ້ນບັດພາກັນໄດ້ຮອດເຮືອນຫຼັງບັກໃຫຍ່ບັກງາມໆໜຶ່ງ ສຸດທ້າຍກໍສ້າງຄວາມວຸ່ນວາຍເນາະ ເປັນແບບຢ່າງທີ່ບໍ່ດີໃຫ້ແກ່ຫຼາຍໆຄົນໄດ້ເຫັນນັ້ນແຫຼະພີ່ນ້ອງ ຢາກຕີຢາກຂ້າກັນເນາະ ເປັນແບບຢ່າງທີ່ບໍ່ດີ. ຜູ້ໃຫຍ່ທີ່ຊ່ອຍສ້າງໄປແລ້ວນະ ແມ່ນຢູ່ ສ້າງໄປແລ້ວນະ ມັນໄດ້ບຸນ ເມື່ອໄດ້ຄືນນະ ແຕ່ວ່າມັນບໍ່ດີເດ້ ມັນບໍ່ດີນະ ຄົນອື່ນມອງ ຄົນອື່ນເບິ່ງວ່າ ໂອ້ ອັນນະ ທຸກຍາກ ມີຜູ້ໃຫຍ່ຝາກເງິນມາແຕ່ອາເມລິກາມາຊ່ອຍເຮັດເຮືອນເຮັດຊານໃຫ້ ຍ້ອງກັນວ່າແຕ່ດີ ຈັ່ງຊີ້ ວ່າຂະຫຍັນພຽນດຸໝັ່ນ ດີເລີດປະເສີດດີຫຼາຍ. ເອີຍ ເປັນຕາຊ່ອຍ ຜົນສຸດທ້າຍອອກມາເປັນຈັ່ງໃດ? ອັນນີ້ເນາະ ແຕ່ບໍ່ໄດ້ໂທດໃຜດອກພີ່ນ້ອງ ພຽງຄືເວົ້າແຫຼະ ມັນເປັນແບບຢ່າງບໍ່ດີພີ່ນ້ອງເອີຍເນາະ. ຫຼາຍຄົນເບິ່ງກໍ ໂອ້ຍ ຊິວ່ານະ ຄືວ່າລະ ມັນບໍ່ມີໃຜຮູ້ອະນາຄົດດອກພີ່ນ້ອງ ມັນບໍ່ມີໃຜຮູ້ອະນາຄົດເນາະ. ແຕ່ວ່າຄືຕຸສິດແຫຼະເນາະ ພໍ່ຮັກຕຸສິດບອກເດ້ ເພາະວ່າລາວຊິ ຕອນຊິສ້າງເຮືອນໃຫ້ນ້ອງໝາຍ ໝາຍເຫດໄວ້ເລີຍ ໝາຍເຫດໄວ້ ຖ້າເກີດກໍລະນີແບບນີ້ນະ ຂ້ອຍໄປເອົາຄືນເອົາໄດ້ ເອົາຄືນ ເອົາຄືນ ບໍ່ແມ່ນຂ້ອຍເອົາເອງດອກ ທີ່ວ່າຍຶດຄືນແຫຼະ ຊິຂາຍ ຫຼືວ່າຊິຂາຍ ຫຼືວ່າຊິເຮັດຈັ່ງໃດ ຫຼືມອບໃຫ້ຄົນອື່ນເນາະ ກະຂ້ອຍມີສິດນະ ເວົ້າງ່າຍໆ ແຕ່ນະເປັນຊື່ຂອງນ້ອງໝາຍໄດ໋ດຽວນີ້ ແຕ່ຂ້ອຍໝາຍເຫດໄວ້ ເຫັນບໍ່? ເຮົາຕ້ອງທັນເດ້ ເຮົາຊ່ອຍເຂົາ ເຂົາຢູ່ໃນ ຕ້ອງໃຫ້ເຂົາຢູ່ໃນໂອວາດຂອງເຮົາ ຕ້ອງໃຫ້ເຂົາຢູ່ໃນສິ່ງທີ່ເຮົາຢາກໃຫ້ເຂົາເປັນເນາະ. ແຕ່ຄັນວ່າເຂົາບໍ່ເດີນຕາມ ເພາະວ່າເຮົາກໍເອົາແຕ່ແນວດີໆໃຫ້ເດ້ ເຂົາບໍ່ເດີນຕາມ ເຂົາບໍ່ເຮັດຕາມ ເຂົາ ຄືເຫັນໃນຄລິບຫັ້ນແຫຼະເນາະ ເຂົາມີປືນ ຢ້ານໃນເວລານັ້ນ ຢ້ານ ຫ້ວຍ ຈົກມາຍິງກໍຕາຍຖິ້ມບາລາເດ້ ພີ່ນ້ອງເອີຍເນາະ. ເພາະສະນັ້ນກະ ມັນກໍເກີດປາກົດການຫຍໍ້ທໍ້ເນາະ ພີ່ນ້ອງ ຄັນແບບນີ້ເນາະ ມັນເຮັດໃຫ້ເລີ່ມເສື່ອມເນາະ ຜູ້ໃຫຍ່ກໍເລີ່ມບໍ່ຢາກສັດທາປານໃດແລ້ວເນາະ. ມັນກໍແລ້ວແຕ່ມຸມມອງເນາະ ພີ່ນ້ອງ. ແຕ່ໃນຄວາມຄິດເຂົາ ເຂົາບອກວ່າ ໄປວຸ່ນວາຍ ຫຼືວ່າໄປສໍ້ເຂົາ ດຽວນີ້ເນາະ. ມີແຕ່ຕຸສິດກໍແນະນຳເລີຍເນາະ ແນະນຳເລີຍ. ຖ້າເປັນຄອບຄົວນ້ອງໄລເນາະ ບໍ່ຢາກໃຫ້ໄປວຸ່ນວາຍ ກໍບອກເລີຍ ຜູ້ໃດໄປກໍບໍ່ຕ້ອງຖ່າຍ ຕ້ອງໃຫ້ຖ່າຍ ຕ້ອງເວົ້າຊື່ຂ້ອຍ ເອີ່ຍຊື່ຂ້ອຍມາ ຈົບ ສ່ຳນັ້ນ. ແລ້ວກໍບໍ່ຕ້ອງເອົາ ຄຳວ່າບໍ່ຢາກໄດ້ເດ້ ວ່າບໍ່ຢາກໄດ້ຂອງຜູ້ໃຫຍ່ກໍບໍ່ເອົາ ໃຫ້ເພິ່ນຄືນ. ແຕ່ຟັງແມ່ນ້ອງໄລເວົ້ານີ້ ລາວຄືຊິສູ້ເອົາຄືນນັ້ນແຫຼະເນາະ ລາວວ່າ ຄັນຊື່ນີ້ມີຂອງນ້ອງໄລແດ່ ແລ້ວກໍມີຂອງນາງແຕແດ່ ແຕ່ວ່າເຂົາກໍຊິວ່ານາງແຕນີ້ມີຜູ້ບ່າວບໍ່ ຫຼິ້ນບ່າວ ແລະ ໜີສ່ຳກັບຍອມ ສ່ຳກັບຍອມ ແລ້ວກໍຖືວ່າເອົາຄວາມຜິດໃຫ້ນາງແຕ ແລະ ນາງແຕນີ້ບໍ່ມີສິດ ບ້ານນີ້ເປັນຂອງທ້າວໄລ ຄັນຊິແບບນີ້ເນາະ. ທາງພໍ່ລາວເວົ້າວ່າອີແຕມັນຜິດລາວວ່າເນາະ. ແລ້ວບັດນີ້ ເຮົາກໍບໍ່ຮູ້ ເຂົາຢູ່ນຳກັນເດ້ ຈັກໃຜຜິດໃຜຖືກ. ນ້ອງແຕລາວໄປກໍຈັກ ເຮົາບໍ່ຮູ້ວ່າເຫດຜົນອີ່ຫຍັງ. ບາງທີຄົນເຮົາຄັບທີ່ຢູ່ໄດ້ ຄັບໃຈມັນກໍຢູ່ຍາກເນາະ. ໂອ້ຍ ເວົ້າຫຼາຍພີ່ນ້ອງເອີຍ ເວົ້າຈົນເມື່ອຍ. ນ້ອງມະນາວກໍບໍ່ມາ ເມື່ອຍ ມັນຊິຄ່ຳແລ້ວພີ່ນ້ອງເອີຍເນາະ. ຢ້ານລາວຍັງບໍ່ມາແຕ່ນາ. ໂອ້ຍ ເມືອກ່ອນພີ່ນ້ອງ ຖືວ່າເອົາສ່ຳນີ້ມື້ນີ້ເນາະ. ກະຂອບມຸກຂອບໃຈ FC ເດີທີ່ຄອມເມັນເນາະ ຄອມເມັນ ຄືຕຸສິດເວົ້າແຫຼະ ບໍ່ມີໃຜຜິດດອກເນາະ ສຳລັບຄວາມຄິດເຫັນ ສຳລັບຄອມເມັນ ນອກຈາກວ່າຢ່າບູລີກັນ ຢ່າດ່າກັນເນາະ ຢ່າຄອມເມັນດ່າກັນ ຢ່າຄອມເມັນທີ່ເສຍຫາຍໃຫ້ກັນເນາະ. ມີແຕ່ວ່າ ມັນເປັນແບບນີ້ແບບນີ້ ເຮົາກໍຄອມເມັນມາເນາະ. ເອົາຄອມເມັນເອົາດີໆ ເອົາແບບຄົນມີວຸດທິພາວະ ເອົາຄົນແບບຄົນທີ່ ມີຄວາມຄິດເນາະ ລົມກັນ ຄົນທີ່ມີປັນຍາຊະເນາະ ບໍ່ເອົາໂມໂຫໂທໂຊເນາະ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຖືວ່າຕຸສິດອົກຫັກເນາະ ມາຫານ້ອງມະນາວກໍຣີວິວບ້ານໜ້ອຍໜຶ່ງ ຣີວິວເຮືອນໜ້ອຍໜຶ່ງ ແລ້ວກໍຊິເມືອແລ້ວບາດນີ້ພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ອາເທີນີ້ກໍເລີຍເວົ້າຄອມເມັນຊະເນາະ. ກໍຂໍໃຫ້ທຸກຄົນທຸກທ່ານຢູ່ດີມີແຮງເດີພີ່ນ້ອງ ສຸຂະພາບແຂງແຮງເນາະ ປາສະຈາກໂລກໄພໄຂ້ເຈັບ ບຸນຮັກສາ ເທວະດາຄຸ້ມຄອງພີ່ນ້ອງ. ສະບາຍດີ.